ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງ. ຄລິບນີ້ມາເຮືອນພໍ່ລີຄືເກົ່າພີ່ນ້ອງເອີຍ ແຕ່ວ່າມືດແຮງໆ ທ່ານຜູ້ຊົມເອີຍ ເພິ່ນຢູ່ມືດໆ ແບບນີ້ເລີຍໃດ໋. ດຽວບ່າວທິດຊິຖ່າຍກ້ອງຫຼັງໃຫ້ເບິ່ງເດີທ່ານຜູ້ຊົມເດີ. ນີ້ພີ່ນ້ອງ ເພິ່ນຢູ່ມືດໆ ແບບຊີ້ເລີຍ. ຄັນເຮົາບໍ່ເປີດແຟລດນີ້ແຮງເຕັກເລີຍ ບໍ່ເຫັນເລີຍໃດ໋ທ່ານຜູ້ຊົມເອີຍ. ອັນນີ້ໃສ່ແຟລດນີ້ ສັງເກດເບິ່ງ ເຮືອນເພິ່ນບໍ່ມີໄຟຟ້າເນາະ ຢູ່ໃນປ່າກາງປ່າກາງດົງພີ່ນ້ອງ. ເຮືອນບໍ່ມີໄຟຟ້າ ແລະ ເຮັດຫຍັງກິນມື້ນີ້ພໍ່ລີ? ບໍ່ມີຫຍັງແຫຼະ ບໍ່ມີຫຍັງເລີຍ. ໂອ້ ໜຶ້ງ ກຳລັງໜຶ້ງເຂົ້າ. ກຳລັງໜຶ້ງເຂົ້າ. ໂອ້ ກຳລັງໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍເນາະ. ບໍ່ມີຫຍັງເຮັດ ບໍ່ມີຫຍັງກິນເລີຍມື້ນີ້ກະ. ກິນຫຍັງຊະນີ້? ກິນກາເຟ ກິນກາເຟນີ້ ໜຶ້ງເປັນຊີ້ເຂົ້ານັ້ນເນາະ. ເອີ ບໍ່ມີເຕົາເນາະ ບໍ່ມີແລ້ວ ເອົາດິນຈີ່ແລ້ວເຮັດເອົາກັບອັນນັ້ນແຫຼະ. ເອີ ດິນຈີ່ເຮັດເອົາ. ເອົາ ຈັບໄມ້ນະ. ບໍ່ມີເສື້ອເນາະ. ຈັບໄມ້ ນີ້ ພີ່ນ້ອງເອີຍ ບໍ່ມີຂອງກິນ. ຊິກິນຫຍັງຊະມື້ນີ້? ບໍ່ມີຫຍັງເລີຍ ບໍ່ມີຫຍັງແລ້ວມື້ນີ້. ໂອ້ ຢູ່ເຮືອນກັບໃຜນີ້ພໍ່ລີ? ຢູ່ຜູ້ດຽວແຫຼະ ແສງໄປໄຖນາຍັງບໍ່ມາ. ລູກຫັ້ນໄປໄຖນາ. ເອີ ໄຖນາຊ່ວຍເຂົາ. ເອີ ໄຖນາຊ່ວຍເຂົາຫັ້ນແຫຼະ. ມື້ນີ້ໄປເຮັດວຽກຫຍັງມື້ນີ້? ໄປຂຸດຫຼັກຮົ້ວ. ຂຸດຫຼັກຮົ້ວ. ໂອ້ ຂຸດຫຼັກຮົ້ວ. ເອີ ໃຫ້ເຂົາເຈົ້າ. ເອີ ໄດ້ຈັກຂຸມແລ້ວ? ຮະ? ໄດ້ຈັກຂຸມແລ້ວ? ໄດ້ ໃຊ້ຫາກະຂຸດໄດ້ສາມຂຸມ. ສາມຂຸມ. ເອີ ໝົດເທົ່ານັ້ນວຽກ ມັນບໍ່ມີວຽກເຮັດ. ອໍ ທຳອິດວ່າມື້ອື່ນນີ້ຊິໄປເຮັດວຽກຊ່ວຍເຮົາແມ່ນບໍ່? ແລ້ວບັດນີ້ ວ່າພໍຊິໄດ້ເງິນວ່າ. ພໍຊິໄດ້ເງິນ. ແລ້ວບັດນີ້ເຮົາພັດຄາວຽກ ມື້ອື່ນເຮົາບໍ່ວ່າງອີກ ເຮົາກໍບໍ່ໄດ້ໄປ. ທຳອິດວ່າຊິໃຫ້ເພິ່ນໄປເຮັດວຽກຊ່ວຍ ແລ້ວຊິເອົາເງິນໃຫ້ພີ່ນ້ອງ ແລ້ວບັດນີ້ພັດເຮົາກໍບໍ່ວ່າງອີກມື້ອື່ນ ມີແຕ່ພຸ້ນແຫຼະ ບັດເຮົາວ່າງເຮົາຊິມາຫາເຈົ້າອີກ. ພີ່ນ້ອງ ມາອັບເດດວິຖີຊີວິດເພິ່ນ ຢູ່ແບບຊີ້ແຫຼະ ກາງຄືນນະພີ່ນ້ອງເອີຍ ເອົາມຸມມອງກາງຄືນ ເພິ່ນໜຶ້ງເຂົ້າ ໜຶ້ງເຂົ້າກິນ ບໍ່ມີເຕົາເນາະ ບໍ່ມີໃດ ບໍ່ມີເຕົາແຫຼະ. ບໍ່ມີເຕົາ ອາໄສເອົາອີ່ຫຍັງອັນນີ້ ເຈົ້າເຮັດຫຍັງອັນນີ້? ດິນຈີ່ ເອົາດິນຈີ່ ເອົາດິນຈີ່ເຮັດຄຽງ ເອົາດິນຈີ່ເຮັດຄຽງ. ເຮັດຄຽງດັງໜຶ້ງເຂົ້າ ເຮັດຄຽງໜຶ້ງເຂົ້າ. ໂອ້ ໜຶ້ງແບບນີ້ແຫຼະແຕ່ລະມື້ກໍເນາະ. ເອີ ແບບນີ້ນະ ເຮັດຈັ່ງໃດມັນບໍ່ມີ ແລ້ວກໍໜຶ້ງແບບນີ້ນະ. ໂອ້ ຢູ່ຄົນດຽວເລີຍພີ່ນ້ອງ ມືດໆ ກາງປ່າກາງດົງນະພີ່ນ້ອງ ຄັນບໍ່ເປີດແຟລດແຮງແຕັກບໍ່ເຫັນເລີຍ. ລາວຫັ້ນມີໄຟສາຍຢູ່ບໍ່ເຈົ້ານະ? ຮະ? ໄຟສາຍກໍມີຢູ່ບໍ່? ບໍ່ມີເລີຍໄຟສາຍ ໄຟສາຍກໍບໍ່ມີ. ເອີ ເອີ ເຈົ້າເອົາຫຍັງໄຕ່ຊະບັດນີ້ຈຶ່ງເຫັນຮຸ່ງ? ເອົາດອກໄຟ ດອກໄຟຕົວໃດ? ນີ້ ອັນນີ້ບໍ່? ໂອ້ ໄຕ່ແນວໃດອັນນີ້? ໄຕ່ແນວໃດອັນນີ້? ບີບນັ້ນແຫຼະ. ດົນບໍ່? ມັນກຸ້ມດົນບໍ່ຕົວນີ້? ກຸ້ມເຫິງແລ້ວ ເວົ້າໄດ້ສັກຊົ່ວໂມງໜຶ່ງ ໄດ້ຢູ່ ສາກເຕັມໆ ແລ້ວກໍໄດ້ຢູ່ 2 ຊົ່ວໂມງ. ຈັບໄມ້ນະ ໄດ້ ເວົ້າໃຫ້ມັນໄກນີ້ເດີ. ເອີ ເນາະ. ເອີ ຄັນສາກເຕັມມັນໄດ້ຊົ່ວໂມງໜຶ່ງ. ເອີ ໄດ້ຊົ່ວໂມງໜຶ່ງ. ໂອ້ ພີ່ນ້ອງເອີຍ ໂມງນັ້ນແຫຼະ. ເບິ່ງເຮືອນເພິ່ນເນາະ. ໃຜເຄີຍເຫັນຄລິບບ່າວທິດແດ່ພີ່ນ້ອງ ຄລິບພໍ່ລີເພິ່ນພີ່ນ້ອງ ໃຜເຄີຍເຫັນແດ່ ລາວແບບຢູ່ເຮືອນຄົນດຽວຫັ້ນນະພີ່ນ້ອງ. ໃຜເຄີຍເຫັນຄລິບລາວແດ່ເນາະ ໜຶ້ງເຂົ້າໜຶ້ງນ້ຳ ຢູ່ເຮືອນຜູ້ດຽວນີ້ແຫຼະ ເມຍກໍບໍ່ມີ ເມຍກໍບໍ່ມີ. ເອີ ເຮັດກິນຄົນດຽວນີ້ເນາະ ຊອກເມຍໃໝ່ແລ້ວດຽວນີ້ນະ ຊອກເມຍໃໝ່. ເອີ ຊິໄດ້ຢູ່ບໍ່ລະ? ໄດ້ບໍ່ໄດ້ກໍລອງເບິ່ງນີ້ແຫຼະ. ໂອ້ ພີ່ນ້ອງເອີຍ ໄດ້ບໍ່ໄດ້ກໍລອງເບິ່ງນີ້ແຫຼະ ເຮັດໄດ້ໃດ ບໍ່ມີເມຍສອນ ເຮັດໄດ້ຊັ້ນນີ້ ໜຶ້ງເຂົ້າກິນຜູ້ດຽວນີ້. ວ່າໄປເອົາສາວເຖົ້າຄົນງາມມາແລ້ວ ຢູ່ເຮືອນນັ້ນ ຊິພາໄປຫຼົກກ້ານີ້ ຫຼົກກ້າຊ່ວຍເຂົາ. ເອີ ໄປຫຼົກກ້າຮັບຈ້າງ. ຢູ່ໃສ? ພຸ້ນ ສວນຢາງພາລາພຸ້ນ. ປິ່ນໜ້າມາພີ້ລະ ປິ່ນໜ້າມາໃສ່ກ້ອງນີ້ ສວນຢາງພາລາພຸ້ນເນາະ. ເອີ ສວນຢາງພາລາພຸ້ນແຫຼະ. ໂອ້ ສວນຢາງພາລາພຸ້ນແຫຼະ. ຍັງເຂົາເບິ່ງເຮືອນ ເຂົາເຈົ້າເບິ່ງຢູ່ ບໍ່ ມັນ ເຂົາເຈົ້າເບິ່ງຢູ່. ເອີ ຍັງບໍ່ຮອດຕອນເຂົາເຈົ້າຊ່ວຍ. ກິນເຂົ້າແລງແລ້ວນີ້ກໍຊິໄປພຸ້ນແຫຼະ ຫາສາວເຖົ້າຄົນງາມ ເລີຍຊິຊວນເພິ່ນໄປຫຼົກກ້າ ວ່າຢູ່ສວນຢາງພາລາພຸ້ນ. ຊິໄປລົມຜູ້ສາວບໍ່? ເອີ ໂອ້ ບໍ່ມີເມຍໜຶ້ງເຂົ້າ ເຮັດໄດ້ນີ້ນີ້. ຊິຫາເມຍອີກບັດນີ້ເນາະ. ຫາເມຍມາຢູ່ນຳໄດ້ບັດນີ້. ໜຶ້ງເຂົ້າແລ້ວຊິກິນເຂົ້ານີ້ເນາະ. ກິນເຂົ້າກັບຫຍັງມື້ແລງນີ້? ກິນໄປຈັ່ງຊັ້ນແຫຼະ ມັນບໍ່ມີເຮັດໄດ້ ກິນອ່ອມຂຽດ. ອ່ອມຂຽດ. ເອົາມາໃສອ່ອມຂຽດ? ອ່ອມຂຽດ ລູກຊາຍເຍືອງໄປໄຖນາແລ້ວເຍືອງແຫຼະ. ໂອ້ ເອົາມາອ່ອມກິນ. ເອົາມາອ່ອມກິນເນາະ. ໄດ້ແລ້ວບໍ່ຈັກເຂົ້າເຈົ້ານີ້? ຍັງ. ຍັງບໍ່? ຍັງບໍ່ໄດ້ຊິກ. ໂອ້ ເອົາຊິກໂລດກໍໄດ້ພໍ່. ມາ ເຮົາຈັບໃຫ້ໄວ້ ເຮັດຢູ່ເຮັດກິນເລີຍ ເຮົາຊິເບິ່ງເຈົ້າເຮັດຢູ່ເຮັດກິນເນາະ. ແລ້ວໝົດແລ້ວ. ບໍ່ເປັນຫຍັງ ກິນໂລດ ເຈົ້າກິນໂລດກໍໄດ້ ເຮົາຊິຖ່າຍຄລິບເລີຍ. ບໍ່ທັນຢາກນະ. ຮະ? ບໍ່ທັນຢາກ ພຸ້ນມັນຍັງນອນຢູ່ ພໍກິນ. ໃນໃສຊິກເຂົ້າ ໄປຊິກໄປໄດ້ເບິ່ງ. ຊິກເຂົ້າ ຊິກແບບນີ້ເດີ ຊິກເຂົ້າເດີ. ເອີຍ ໃສ່ ຫາບ່ວງຢູ່ໃສມາງັດອອກເນາະ. ບ່ວງກໍບໍ່ມີ. ເບິ່ງ ເອົາມີດງັດອອກກໍໄດ້ນີ້ ບໍ່ເປັນຫຍັງ. ເອົາມີດງັດອອກກໍໄດ້ນີ້ ບໍ່ເປັນຫຍັງນີ້. ໂອ້ ພໍດີເຂົາເຍືອງໃຫ້ເລີຍເນາະ ຊັ້ນ ເຫັນຮຸ່ງ. ໂອ້ ໄດ້ເລີຍ ໄດ້ເຂົ້ານີ້ ໄດ້ແລ້ວນີ້. ໄດ້ແລ້ວຊ່ຳນີ້. ໂອ້ ໄດ້ຊິກອີກບາດໜຶ່ງ ຊິກອີກບາດໜຶ່ງແລ້ວໄດ້ເລີຍນີ້. ໄດ້ແລ້ວບາດນີ້. ບາດນີ້ສຸກເລີຍ. ບາດນີ້ກໍອັດອີກ. ອັດອີກເນາະ. ອັດແລ້ວກໍຄ້າງອີກ. ໂອ້ ເອົາຖ້ວຍອັດເອົາເນາະ. ເອົາຖ້ວຍອັດເອົາ. ຖ້ວຍດິນພີ່ນ້ອງ. ຖ້ວຍອັດເອົາ. ດັງໄຟເລີຍ. ຟືນໄປເກັບຢູ່ໃສຟືນນີ້ພໍດີ ຢູ່ປ່າພຸ້ນບໍ່? ແຖວປ່ານີ້ແຫຼະ. ເຮັດຢູ່ເຮັດກິນ. ນີ້ແຫຼະນີ້ ເມຍບໍ່ມີ ເປັນແນວນີ້ແຫຼະນີ້. ເຮັດຢູ່ເຮັດກິນເອງ ໄປຫາຕອນກາງເວັນລະໄປຮັບຈ້າງ. ເມຍວ່າ ເມຍມາໜຶ້ງເຂົ້າແຕ່ເວັນ. ມີເມຍຫຍຸ້ງອີ່ຫຼີດຽວນີ້. ໂອ້ ກໍມີເມຍໃຄແນ່ມາໜຶ້ງເຂົ້າແຕ່ເວັນນະ. ເຮັດຢູ່ເຮັດກິນຖ້າຜົວ ເຮັດຢູ່ເຮັດກິນຖ້າຜົວນີ້ໃຄ. ອັນນີ້ກະໂຕ ອັນນີ້ກະໂຕ. ຂີ້ບໍ່ອອກກະໂຕ ເຍືອບໍ່ອອກກະໂຕ. ເອົາປິ່ນມາພີ້ລະ ປິ່ນມາກ້ອງໃສ່ກ້ອງ. ຂີ້ບໍ່ອອກກໍບໍ່ ຂີ້ບໍ່ອອກກໍເຮົານີ້ແຫຼະ ເຍືອບໍ່ອອກກໍເຮົາ. ແນວບໍ່ມີເມຍ ໜຶ້ງເອງ. ໜຶ້ງເຂົ້າກິນ. ກິນເອງ. ແນວບໍ່ມີເມຍເດ້. ໄປເຮັດວຽກນະ ຈັກໂມງຕອນເຊົ້ານີ້? ອີງຕາມແຫຼະ ວຽກເໝົາເອງເດ້. ວຽກເໝົາເນາະ. ບໍ່ໄດ້ເຮັດເປັນວັນ ບໍ່ໄດ້ເຮັດເປັນມື້. ຍາມຢາກໄປໂລກາກໍໄປ. ມື້ນີ້ຊິໄປໂລກາ? ວ່າຊິໄປໂລກາ. ໂລການີ້ເຂົາໃຫ້ວັນເທົ່າໃດ? ມັດໜຶ່ງ 3000 ກີບ. 3000 ກີບ. ຄິດວ່າຊິໄດ້ຈັກມັດ? ໄດ້ບໍ່ 100 ມັດ? ເວົ້າບໍ່ໄດ້ເດ້ເລື່ອງລົກ. ຄັນລົກໄວກໍໄດ້ໄວ ລາງເທື່ອກ້າມັນງ່າຍກໍໄດ້ໄວ. ໂອ້ ເມຍເປັນຜູ້ມັດ ຜົວເປັນຜູ້ລົກຫັ້ນນາ. ອໍ ແນວນັ້ນດອກ ກໍມັນຜູ້ດຽວກໍຢາກຊ້າແດ່ແຫຼະເນາະ. ໄປກັບຜູ້ສາວ? ໄປກັບຜູ້ສາວຫັ້ນແຫຼ້ວ. ອໍ ໂຕ ວ່າໂຕ ມາແຕ່ເຮັດວຽກກໍໜຶ້ງເຂົ້າກິນ ຍັງບໍ່ທັນກິນເຂົ້າປານນີ້ເນາະ. ຍັງບໍ່ໄດ້ກິນເຂົ້າປານນີ້. ຂອງກິນນະ ອ່ອມຂຽດ ລູກໄປກ້ານ. ເຂົາອ່ອມຢູ່ລຸ່ມແຫຼະ ເອົາຂຶ້ນມາກິນ. ອໍ ໃຫ້ເຂົາອ່ອມເດ້ ເຂົາອ່ອມ. ດຽວຖ້າເບິ່ງພໍ່ລີກິນເຂົ້າແລ້ວພີ່ນ້ອງ. ກິນໂລດໄດ໋ ຍັງບໍ່ຢາກບໍ່? ຍັງບໍ່ຢາກ. ອັນນີ້ບໍ່ອ່ອມຂຽດນະ? ນັ້ນແຫຼະອ່ອມຂຽດ. ໝາກມ່ວງກັບອ່ອມຂຽດເດ້ ທ່ານຜູ້ຊົມ. ຍາມນອນພຸ້ນພໍກິນນະ. ໃກ້ຊິນອນລະກິນບໍ່? ແນວນັ້ນແຫຼະ ຄ່ຳ ຄູ່ມື້ດອກແບບນັ້ນ ແຕ່ວ່າແບບນີ້ບໍ່ທັນຢາກ. ຍາມໃກ້ຊິນອນລະກິນແລ້ວບາດນີ້. ກິນແລ້ວກໍນອນເລີຍ ເນາະ. ນອນກໍມືດອີ່ຫຼີພີ່ນ້ອງ. ບໍ່ມີຮອດໄຟພີ່ນ້ອງ. ມັນບໍ່ມີ ເຂົ້າຂາດແລງ ແກງຂາດໝໍ້ ເຮັດຈັ່ງໃດ ເມຍກໍບໍ່ມີຮອດເມຍໜຶ້ງເຂົ້ານີ້. ກໍຫາຊອກເອົາສາວຄົນງາມມາໜຶ້ງເຂົ້ານີ້. ຊິມີຢູ່ບໍ່ເດ້ເນາະ? ຊິມີຢູ່ບໍ່? ຊິໄດ້ເມຍນຳເຂົາຢູ່ບໍ່? ຄັນມີກໍຖືວ່າເປັນຄວາມໂຊກດີຂອງເຈົ້າເດ້ເນາະ. ຄັນໄດ້ເມຍກໍໂຊກດີເຮົາ ບຸນວາດສະໜາຂອງເຮົາ. ສະນັ້ນພໍ່ເວົ້າ ເຮັດຈັ່ງໃດ? ໂດຍ ໜຶ້ງເຂົ້າກິນຜູ້ດຽວ. ໜຶ້ງເຂົ້າໜຶ້ງນ້ຳ ທ່ານຜູ້ຊົມເອີຍ ຫາຢູ່ຫາກິນມາແລ້ວ. ເນາະ ຊິໄປຈັກໂມງມື້ນີ້? ຢ່າຟ້າວ ໄປຈັກໂມງມື້ນີ້? ເວົ້າບໍ່ໄດ້ແຫຼະ ລາງເທື່ອກໍແຕ່ເຊົ້າ ເພາະວ່າໄປລົກມັນຈັ່ງໄດ້ຫຼາຍເດ້. ໄປແຕ່ເຊົ້າເຮົາກໍໄດ້ຫຼາຍ ໄປສວຍກໍໄດ້ໜ້ອຍ. ລົກກ້າຮັບຈ້າງເດ້ ມັດ 3000. ອໍ ເຮົາບໍ່ໄດ້ເຮັດເປັນມື້ ແຕ່ວ່າເຮົາລົກຮັບເໝົາຫັ້ນນະ. ຢູ່ບ້ານໃດໄປລົກກ້ານະ? ບ້ານເຮົານີ້ແຫຼະ ຄົນບ້ານເຮົາເອງນີ້ແຫຼະ. ແລ້ວແຖວໃດນາເຂົາເຈົ້າຊະ? ພຸ້ນ ສວນຢາງພຸ້ນ ໂຄກປູນພຸ້ນ. ຍ່າງໄປບໍ່ ເຮັດໃດ? ຍ່າງລັດພີ້ແຫຼະພີ້ ຍ່າງລັດຈຳຫ້າພີ້ແຫຼະ. ປ້າດ ຍ່າງໄປ? ຍ່າງໄປເດ້. ພໍແຮງເພື່ອຊິຮອດ. ໄປແຕ່ເຊົ້າແລ້ວຈັ່ງໄດ້ ເພື່ອຮອດເພິ່ນກະໄລ່ຊົ່ວໂມງໜຶ່ງຊະ ເພື່ອຍ່າງ. ຮອດພຸ້ນຊົ່ວໂມງໜຶ່ງ. ຍ່າງໄປເນາະ. ຍ່າງເດ້ ພາຜູ້ສາວຍ່າງຊົ່ວໂມງໜຶ່ງພຸ້ນແຫຼະຈຶ່ງຮອດ. ບ່ອນລົກກ້າພຸ້ນ. ເອີ ແນ່ ຄືບໍ່ເອົາຜູ້ສາວມາຢູ່ນຳຊັ້ນມື້ນີ້? ໂອ້ຍ ຍັງບໍ່ທັນໄດ້ແຕ່ງງານກັນ ໃຜຊິເອົາມາໄດ້. ມີແຕ່ໄປລົມຊື່ໆ. ໄປລົມຊື່. ເອີ ລົມກ່ອນ. ບ້ານໃດຜູ້ສາວນະ? ກໍບໍ່ໄດ້ໄກນະ ແຖວບ້ານກູນີ້ນະ ແຖວບ້ານເຮົານີ້ແຫຼະ. ຄົນລາວບໍ່ ຫຼືຄົນຊົນເຜົ່າ? ຄົນລາວເຮົານີ້ແຫຼະ. ຄົນລາວຢູ່ແຖວໃກ້ນີ້ເນາະ. ເອີ. ເອີ ແຖວໃກ້. ເຂົາກໍມັກຢູ່ບໍ່? ເຂົາກໍເອົາຢູ່ບໍ່? ຊິເອົາຢູ່ບໍ່ເຂົາກໍ? ເອີ ເວົ້າບໍ່ໄດ້ເລີຍ ເວົ້າ. ໄປລົມລອງເບິ່ງ. ໄດ້ເປັນເມຍ ເສຍເປັນພີ່ນ້ອງຫັ້ນແຫຼະ ເຮັດໄດ້ໃດ. ເຮັດໄດ້ເວົ້າ ໄດ້ເປັນເມຍ ເສຍເປັນພີ່ນ້ອງ. ຢາກໄດ້ເມຍແລ້ວພີ່ນ້ອງ ຢູ່ເຫງົາຫຼາຍປີແລ້ວເນາະ. ເອີ ມັນຫຼາຍປີແລ້ວ ຢູ່ຜູ້ດຽວເຮັດໄດ້ໃດ. ເອົາເມຍກໍໄປຢູ່ນຳເມຍພຸ້ນແຫຼະບາດນີ້. ສົມມຸດວ່າຊິໄດ້ເມຍນີ້ ຊິເອົາເງິນໃສແຕ່ງຊະບາດນີ້? ສູ້ເອົາເລີຍ. ສູ້ເອົາ. ເອີ ເຂົາມັກສູ້ເອົາ ຫາໄດ້ຈັ່ງແຕ່ງ. ເອີ ຫາບໍ່ໄດ້ກໍບໍ່ໄດ້ແຕ່ງເລີຍ. ເອີ ຫາບໍ່ໄດ້ກໍຢູ່ນຳກັນເລີຍແຫຼະ. ໂອ້ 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 ຂຶ້ນກັບຝ່າຍຍິງເນາະ. ເອີ ຂຶ້ນກັບຝ່າຍຍິງແລ້ວ. ຫາໄດ້ກໍແຕ່ງ ຫາບໍ່ໄດ້ແລ້ວກໍບໍ່ຟ້າວແຕ່ງ. ແມ່ນຫຍັງ? ອີ່ຫຍັງວະ? ລະວັງເດີ. ປວກບໍ່ຈັກ. ໂອ້ ເອົາ ຂໍໃຫ້ເຈົ້າໄດ້ເມຍເດີ ຖືເປັນຄວາມໂຊກດີເຈົ້າ. ໜຶ້ງເຂົ້າພີ່ນ້ອງ ໃກ້ຊິສຸກແລ້ວ. ອັບເດດວິຖີຊີວິດພໍ່ລີເພິ່ນມື້ນີ້ ພີ່ນ້ອງ ຢູ່ໃນເຮືອນເຊັ່ນເກົ່າເຊັ່ນເດີມເດີທ່ານຜູ້ຊົມ. ຝາກຕິດຕາມຮັບຊົມນຳກັນແດ່. ອ່ະ ຄລິບນີ້ກໍຊິສ່ຳນີ້ກ່ອນໄດ໋ພໍ່ລີເອີຍ. ເອີ ໂອເຄ. ໂດຍ ກໍຂໍໃຫ້ເຈົ້າໄດ້ປະສົບຜົນສຳເລັດເນາະ. ສາທຸ. ໃຫ້ໄດ້ເມຍໄວໆ ທີ່ມີຄົນມາໜຶ້ງເຂົ້າ ຍັງເຮັດຢູ່ເຮັດກິນຊ່ວຍ. ເອີ ແນວນັ້ນແຫຼະ ເຮັດຮົ້ວເຮັດສວນນຳກັນນີ້ແຫຼະ. ຢູ່ຜູ້ດຽວຄືຕາເຫັນນັ້ນແຫຼະ ນີ້ແຫຼະ. ໂດຍ. ເຂົ້າຜູ້ດຽວ. ໂອເຄ ດຽວມື້ໜ້າຈຶ່ງເອົາອັນນັ້ນມາໃຫ້. ເອີ. ເຮົາກໍວ່າຊິເອົາເສື້ອມາໃຫ້ແລ້ວ ບັດນີ້ລືມເນາະ ພີ່ນ້ອງເດ້. ຖັງນ້ຳເພິ່ນ ເພິ່ນໂຕ່ງນ້ຳໄວ້. ຖ່າຍໃຫ້ເບິ່ງ. ຄ່ຳມືດແລ້ວພີ່ນ້ອງ ມືດແຮງເລີຍພີ່ນ້ອງ ບໍ່ໄດ້ເຫັນຮຸ່ງເລີຍ. ມືດແລ້ວ ເນາະ. ມັນຄ່ຳນະ. ທ່ານຜູ້ຊົມ ບ່າວທິດກໍຊິຂໍປິດຄລິບສ່ຳນີ້ກ່ອນ ກໍຝາກຕິດຕາມຮັບຊົມນຳກັນເດີ. EP ນີ້ກໍຢູ່ໃນເຮືອນພໍ່ລີຄືເກົ່າ ທ່ານຜູ້ຊົມເອີຍ. ໃຜທີ່ເຂົ້າຮັບຊົມກໍຂໍໃຫ້ກົດໃຈເປັນກຳລັງໃຈກັນແດ່ພີ່ນ້ອງ. ຖ້າໃຜມີຈິດໃຈສັດທາຢາກຊ່ວຍເຫຼືອເພິ່ນ ກໍສາມາດຕິດຕໍ່ໄດ້ທາງບ່າວທິດເດີພີ່ນ້ອງເດີ. ໂອເຄ ສຳລັບຄລິບນີ້ຂໍປິດສ່ຳນີ້ກ່ອນພີ່ນ້ອງ ສະບາຍດີ.